ວິທີການເປີດລະຫັດຄວາມປອດໄພ 2FA ເວັບໄຊ TradePX Trade ແບບງ່າຍໆ. ກ່ອນອື່ນໝົດໃຫ້ທຸກຄົນໄປດາວໂຫຼດແອັບ Authenticator ນີ້ກ່ອນ, ໂຫຼດຢູ່ໃນ App Store ຫຼື Play Store ກໍໄດ້. ເມື່ອດາວໂຫຼດສຳເລັດແລ້ວ, ຄລິກເຂົ້າມາທີ່ PX Trade ຄືເກົ່າ ແລ້ວກົດເຂົ້າທີ່ຮູບໂປຣໄຟລ໌ ເລື່ອນຂຶ້ນໄປ ເລື່ອນຂຶ້ນໄປ ແລ້ວເຮົາຈະເຫັນລະຫັດ 2FA ຫຼື ລະຫັດຄວາມປອດໄພ. ຄລິກເຂົ້າທີ່ປຸ່ມສີຂາວ. ອັນນີ້ຈະເປັນລະຫັດສຳຮອງທີ່ວ່າເຮົາຕ້ອງເອົາຂໍ້ມູນໃສ່. ກ່ອນອື່ນໃຫ້ຄັດລອກເອົາລະຫັດສຳຮອງນີ້ກ່ອນ. ຄັດລອກເລີຍ. ກັບໄປທີ່ແອັບ Authenticator ກົດໝາຍບວກ, ກົດປ້ອນຄີການຕັ້ງຄ່າ. ຫ້ອງທີໜຶ່ງ ຊື່ບັນຊີ, ຕັ້ງຊື່ແບບໃດກໍໄດ້ທີ່ວ່າເຮົາຈະຈື່ ເພື່ອວ່າເຮົາຈະມີຫຼາຍອັນເນາະ. ເອົາ ຫ້ອງທີສອງ ວາງລະຫັດຂອງຄຸນ ກໍຄືລະຫັດສຳຮອງທີ່ວ່າເຮົາຄັດລອກເອົາມາເມື່ອກີ້ຈາກ BX Trade ເນາະ. ວາງໃສ່ ກົດເພີ່ມເລີຍ. ຕອນນີ້ເພີ່ມລະຫັດທີ່ແອັບ Authenticator ແລ້ວ, ກັບໄປທີ່ BX Trade. ຫ້ອງທີໜຶ່ງນີ້ ໃສ່ລະຫັດ Gmail ທີ່ວ່າເຮົາສະໝັກ BX Trade ຫຼືວ່າລະຫັດເຂົ້າສູ່ລະບົບ BX Trade ຂອງເຮົານັ້ນເອງ. ພິມໃສ່ໃຫ້ມັນຖືກ. ເມື່ອໃສ່ສຳເລັດແລ້ວ, ຫ້ອງທີສອງ ລະຫັດຢືນຢັນເມວ ກໍຄືເຮົາກົດລູກສອນຕົວນີ້, ກົດລູກສອນໄປເລີຍ. ພາຍໃນ 60 ວິນາທີ ຈະມີລະຫັດສົ່ງໄປທີ່ Gmail ຂອງເຮົາ, ເຮົາຕ້ອງໄປຄັດລອກເອົາລະຫັດຕົວນັ້ນມາໃສ່ ໄປທີ່ Gmail ເລີຍ. ຣີເຟຣຊບາດໜຶ່ງ. ໂອເຄ ຕອນນີ້ສົ່ງມາແລ້ວ ລະຫັດ Verify Code. ຄັດລອກເອົາໄປວາງໃສ່ລະຫັດຕົວນີ້ເນາະ, ຄັດລອກເອົາເລີຍ. ໄປທີ່ BX Trade ວາງໃສ່ລະຫັດຢືນຢັນເມວ. ຫ້ອງທີສາມນີ້ຄືລະຫັດ 2FA ຂອງຄຸນ ກໍຄືໄປທີ່ແອັບ Authenticator. ພາຍໃນເວລາ 30 ວິນາທີ ເບິ່ງລູກວົງໆທາງຂ້າງນີ້ກໍໄດ້ເນາະ. ຖ້າວ່າມັນເປັນສີແດງນີ້ ເຮົາກໍບໍ່ຟ້າວ, ລໍຖ້າໃຫ້ມັນເປັນສີຂຽວກ່ອນ. ແບບນີ້ກໍຄືຄັດລອກເອົາໄປວາງໃສ່ແອັບ BX Trade ໄດ້ເລີຍ. ວາງໃສ່ລະຫັດ 2FA ວາງໃສ່ເລີຍ ແລ້ວກໍເປີດໃຊ້ງານ. ໂອເຄ ພຽງເທົ່ານີ້ກໍສຳເລັດແລ້ວໃນການເປີດລະຫັດຄວາມປອດໄພ 2FA ໃຫ້ກັບເວັບໄຊ TradePX Trade ແບບງ່າຍໆ. ຂັ້ນຕອນໃດຍັງບໍ່ເຂົ້າໃຈກໍສາມາດສອບຖາມໄດ້ອີກເນາະ ຫຼືວ່າຄອມເມັນສອບຖາມໄດ້. ອັນນີ້ກໍສາມາດເຂົ້າສູ່ລະບົບເພື່ອເພີ່ມຄວາມປອດໄພ ແລະກໍສາມາດໃຊ້ໃນການຖອນເງິນ ຫຼືວ່າຂາຍຫຼຽນໄດ້ເລີຍ. ພຽງເທົ່ານີ້ກໍສຳເລັດເນາະ. ການລົງທຶນມີຄວາມສ່ຽງ, ຕ້ອງສຶກສາໃຫ້ດີກ່ອນລົງທຶນ.